ທີ່ເກີດມາຮ່ວມສຸກຮ່ວມທຸກກັນໃນໂລກນີ້ ມີແຕ່ຄຸນງາມຄວາມດີເທົ່ານັ້ນ ທີ່ຈະດຶງດູດຈິດໃຈໃຫ້ເຮົາເປັນບຸດທີ່ດີຂອງພໍ່ແມ່ ເປັນຄົນທີ່ດີຂອງສັງຄົມ ເປັນຄົນທີ່ດີຂອງກົດໝາຍບ້ານເມືອງ ໃຫ້ມີຄວາມບໍລິສຸດ ນຳແຕ່ຄຸນງາມຄວາມດີນັ້ນແຫຼະ ທີ່ເປັນມະຫາຊົນຜູ້ທີ່ປະເສີດເກີດມາໃນໂລກນີ້. ເຮົາບໍ່ສໍ້ລາດບັງຫຼວງ ບໍ່ຂີ້ໂກງ ບໍ່ລັກສົກຕົກຫໍ່ ບໍ່ຜິດບ້ານຜິດເມືອງ ນັ້ນແຫຼະ ທີ່ວ່າຄຸນງາມຄວາມດີຈັ່ງວ່າ. ສ້າງໄດ້ແລ້ວ ເຮົາຈະເດີນທາງໄປບ້ານນ້ອຍເມືອງໃຫຍ່ ຄົບຄ້າສະມາຄົມບ້ານໃກ້ບ້ານໄກ ຫຼືວ່າຄົບຄ້າສະມາຄົມເຂົ້າພັກລັດເຈົ້ານາຍບ້ານເມືອງ ສະມາຄົມນ້ອຍໃຫຍ່ ກະບໍ່ໄດ້ສະທ້ານຢ່າງ